ສະບາຍດີທຸກຄົນ ສະບາຍດີ. ມື້ນີ້ບຸນຍັງຊິພາມາຫຼິ້ນຢູ່ບ້ານຫ້ວຍແກ້ງເນາະ. ອັນນີ້ເປັນບ້ານຫ້ວຍແກ້ງ ອັນນີ້ແມ່ນເຮືອນທີ່ຂ້າພະເຈົ້າໄດ້ພາພີ່ນ້ອງມາເຮັດໃຫ້ເຂົາເຈົ້າເນາະ. ມື້ນີ້ຂ້າພະເຈົ້າວ່າຈະສະຫຼຸບພາກສ່ວນນາຍຊ່າງ ແລະ ຍາດຕິພີ່ນ້ອງເພິ່ນເນາະ. ນີ້ເພິ່ນເອົາ ກຳລັງກະກຽມຫ້າງຫາດັດແຕ່ງອັນຢູ່ອັນກິນເນາະ ເຂົາເຈົ້າຂ້າງົວ. ເຂົາເຈົ້າລວກແລ້ວລົກຂົນມັນອອກບໍ່ໝົດ ແລ້ວເຂົາເຈົ້າຈະໄດ້ມາລົນ ເອົາຫຍ້າມາປົກໄວ້ຊະນີ້ລົນເນາະ. ຈູດຫຍ້າແລ້ວໄຟລຸກໃຫຍ່. ເຮືອນເຂົາເຈົ້າກໍ ໂອ້ ຄັກ ພໍ່ແມ່ພີ່ນ້ອງບ້ານເຮົາເນາະ. ຖືວ່າ 7 ຄູນ 12 ແມັດ ເຮັດນີ້ກໍປະມານ 20 ປາຍວັນເນາະ ຄົນສີ່ຫ້າຄົນ ພາກັນເຮັດນຳກັນນີ້ນະ. ຖືວ່າເປັນເຮືອນຂອງເຜົ່າມົ້ງເນາະ ຢູ່ທີ່ບ້ານຫ້ວຍແກ້ງ ເມືອງໄຊຍະບູລີ ແຂວງໄຊຍະບູລີ. ກໍໄດ້ ເຂົາເຈົ້າກຳລັງຈະລົນງົວ ເຜົາງົວເນາະ. ອັນນີ້ນະ ງົວປະມານນ່ອງໜຶ່ງ ເຂົາເຈົ້າເອົາມານີ້ນະ. ໂອ້ ໄຟລຸກໃຫຍ່ ໄຟແຮງແທ້ເນາະ. ບັດນີ້ຈະໄດ້ເຊາະໄປເຊາະມາ ແປງໄຟຫັ້ນເນາະ ໃຫ້ມັນໄໝ້ຂົນອ່ອນ ຂົນທີ່ວ່າບໍ່ໝົດຫັ້ນນະ. ຫັ້ນໜັງມັນຫົດ ມັນອັນນັ້ນເລີຍເນາະ. ຄັນຊິລອກຈັ່ງນັ້ນ ເຂົາເຈົ້າກໍບໍ່ຢາກລອກ ເພາະມັນບໍ່ແມ່ນງົວໃຫຍ່ເດ້ທຸກຄົນ ເປັນງົວນ້ອຍ ກໍຕ້ອງໃຊ້ວິທີການນີ້ເນາະ ເຮັດນະ. ໄຟກໍລຸກໃຫຍ່ແລ້ວບັດນີ້ນະ. ພໍປະມານນີ້ ໄດ້ພໍປະມານນີ້ ພໍ່ແມ່ພີ່ນ້ອງບ້ານເຮົາເນາະ. ຖືວ່າຈະສຳເລັດເສັດສິ້ນ ຍັງຄ້າງຄາບ່ອນໃດກໍໄດ້ເອົາໄຟມາຈູດອີກ. ເຮັດອັນນີ້ຕາມພາສາບ້ານນອກເຮົາ ເຮັດຢູ່ເຮັດກິນ. ອັນນີ້ເຂົາເຈົ້າມາ ນັ່ງມາຫຼິ້ນນຳເນາະ. ອັນນີ້ນະ ກະກຽມຫ້າງຫາດາແຕ່ງ ການຢູ່ການກິນ ເຮັດພາເຂົ້າພານ້ຳ ເປັນການສະຫຼຸບຜົນງາມຄວາມດີ ທີ່ວ່າເຂົາເຈົ້າໄດ້ເຮັດເຮືອນໃໝ່ແລ້ວ ປຸກເຮືອນໃໝ່ໃສ່ກະເບື້ອງງາມ ມີການສະຫຼຸບ. ກຳລັງຫ້າມງົວຈະໄປລ້າງແລ້ວ ອັນນີ້. ເຂົາເຈົ້າຫ້າມ ກຽມຊິໄປລ້າງ. ອັນນີ້ເຂົາເຈົ້າກໍເຮັດອາແທ້ອາວາເນາະ ພໍ່ແມ່ພີ່ນ້ອງບ້ານເຮົາ ພໍພຽງແຕ່ສະຫຼຸບເຫື່ອແຮງແຮງງານຂອງນາຍຊ່າງ ແລະກະຍາດຕິພີ່ນ້ອງເພິ່ນ ໃຫ້ຮັບຮູ້ຕາມຮີດຄອງຂອງເຂົາເຈົ້າ. ກໍບໍ່ໄດ້ເຮັດຮີດເຮັດຄອງຫຍັງເນາະ ເພາະວ່າໄດ້ສະຫຼຸບກິນຫຼິ້ນຊື່ໆ ງົວໂຕນີ້ນະ. ແລ້ວກະແຜນການບັດໜ້ານີ້ ເຮືອນຍັງບໍ່ແລ້ວເທື່ອ ຍັງກະໂຫຼແດ່ ເພດານຍັງສີ ຍັງຕົບແຕ່ງແດ່ ແລ້ວກະເພິ່ນກໍຊິໄດ້ຂຶ້ນເຮືອນໃໝ່ ແລ້ວເພິ່ນຈະເອົາໃຫຍ່ກວ່ານີ້ອີກ ຊັ້ນໃດ. ເພິ່ນຊິເອົາມັນໂຕໃຫຍ່ໆກວ່ານີ້ອີກ. ສ່ຳນີ້ກໍສົມຄວນແລ້ວ ຄັນປະມານມູນລະຄ່າກໍປະມານ 4 ລ້ານປາຍ 5 ລ້ານ ງົວໂຕນີ້ນະ.